ເອົ້າ ບາດນີ້ ໂອ້ ໂດຍ ສະບາຍດີ ສະບາຍດີທັງ ໂອ້ ມາເລີ່ມລົງມືແລ້ວພີ່ນ້ອງເອີຍ ໂອ້ ງາມຢູ່ນີ້ ຂອບໃຈເດີ ໂດຍ ຊິເຮັດໄດ້ກິນນະ ບໍ່ຄືກັນ ເຮົາຊື້ປາຍັງເປັນໄດ້ຍັງ ພີ່ນ້ອງເພິ່ນມາ ໂອ້ ມາຍົງມາຍອງ ໂດຍ ສະບາຍດີ ນອນໃສ? ນອນເຮືອນຫົວຍອງເນາະ ໂດຍ ນອນຫຼັບຝັນດີບໍ່? ນີ້ແຫຼະ ຝັນດີແຫຼະຕິ ຝັນຫຍັງ? ມື້ນີ້ແມງວັນເຂົ້າຢູ່ໃນຫູຂ້ອຍ ແມງວັນເຂົ້າຫູ ອອກແລ້ວ ອອກແລ້ວ ເພາະວ່າຂ້ອຍທຸ່ມເທແຫຼະ ມື້ຄືນນີ້ບໍ່ໄດ້ນອນ ເຮົາສອງຄົນແຫຼະ ເອົ້າ ແມງວັນຍັງໄດ້ເຂົ້າໃນຫູ ທີ່ມັນໂຕໃຫຍ່ໆນະ ໂອ້ ຕົກໃຈອີ່ຫຼີ ບໍ່? ໃຫຍ່ເລີຍ ບໍ່ມີໃຜເຮັດດອກ ບໍ່? ເຂົ້າມື້ເຊົ້ານີ້ບໍ່ ຫຼືວ່າເຂົ້າມື້ຄືນ? ມື້ຄືນນີ້ແຫຼະ ເຂົ້າມື້ຄືນນີ້ ໂດຍ ກາງວັນກາງຄືນກໍບໍ່ຫຼັບບໍ່ນອນແທ້ນີ້ ບໍ່ໄດ້ນອນຊ້ຳ ໄຫ້ເລີຍ ບໍ່ ເຮັດໄດ້ຈຶ່ງອອກນະ ຂ້ອຍກໍເລີຍປັດຫູນີ້ຄືນ ບໍ່ ວັນກັບຫູ ຄືວ່າບໍ່ແກ້ຂີ້ຫູເຂົ້າໄປນຳຈັກ ບໍ່ດອກ ນັ້ນໂຕນ້ອຍໆ ບໍ່ ມັນໃຫຍ່ ເປັນຈັ່ງໃດນອນເຮືອນຫຼັງໃຫຍ່ກັບເຮືອນຫຼັງນ້ອຍ? ກໍ ຜູ້ຈະບໍ່ຮູ້ສຶກແນວໃດຊ້ຳ ມົວແຕ່ອັນນັ້ນຂຶ້ນຫູກັນ ມົວແຕ່ນັ້ນກັບແມງວັນຕິ ໂດຍ ເອົາ ຊັ້ນ ພີ່ນ້ອງ ກ່ອນອື່ນກາບທັກທາຍສະຫວັດດີ ສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນ ພີ່ນ້ອງ ພົບເຈີກັນຍາມຊ່ວງເຊົ້າເນາະ ມື້ນີ້ຢູ່ທາງບ້ານໜອງລັງເພິ່ນ ມື້ນີ້ກໍຄືຈັ່ງວ່າຊ່າງເພິ່ນເນາະ ຊິມາກະກຽມກົບໄມ້ນີ້ເດ້ ຫຼັງເດີ ມື້ນີ້ເດ້ ເນາະ ເຮົາຊື້ປາມາໃຫ້ ປາ ຂອບໃຈເດີ ໂດຍ ຊິເຮັດໄດ້ກິນນະ ບໍ່ຄືກັນ ເຮົາຊື້ປາຍັງເປັນໆໄດ໋ ຍັງບໍ່ຕາຍໄດ໋ ປານິນ ຊິເຮັດແນວໃດກິນ ຮະ ແລ້ວກະ ໂອ້ຍ ຍັງນະ ແຕ່ 6 ໂມງພຸ້ນ ລົດທີມງານບໍ່? ລົດໃຜນໍ ບໍ່ບຸນສາລະວັນບໍ່ຈັກ ໄປຊິອອກ 7 ໂມງ ໂອ້ຍ ແມ່ນແລ້ວ ບໍ່ບຸນສາລະວັນ ໂອ້ ໂອ້ ລົມເນາະບາດນີ້ ລົມພາຍຸໄປຈັກນີ້ ໂອ້ ຂົ້ວໄຂ່ ນ້ອງເອີຍ ຂົ້ວໄຂ່ ໄຂ່ຂົ້ວ ຊິໄດ້ກິນປາ ຊິປານິນມາໃຫ້ ໝົດແລ້ວ ຮະ ເອົາໝົດແລ້ວ ກໍວ່າໝົດແລ້ວ ກໍຊື້ແລ້ວ ຈະເຮັດແນວໃດ? ຊື້ປາມາໃຫ້ ມັນຊິເບິດຈັ່ງໃດນະ? ຕາຍແລ້ວ ຊື້ປານິນມາໃຫ້ ວ່າເບິດແລ້ວລະວ່າ ປານິນເອົາໝົດແລ້ວຕານະ ເຮົາຈະກິນດິບແຫຼະ ຫຶ ຈະກິນດິບ ນີ້ ກິນດິບແບບໃດນະ? ກິນດິບ ຊອຍໆນະ ເອົາ ກໍແລ້ວແຕ່ເຈົ້າຊິເຮັດເນາະ ເຮັດເອົາແຫຼະ ປາຍັງສົດໆ ຊື້ມາເມື່ອກີ້ນີ້ເດ້ ນັ້ນນະ ເວົ້າໝົດແລ້ວ ເນາະ ຊື້ປາມາເມື່ອກີ້ນີ້ ບອກວ່າເບິດແລ້ວວ່າຊັ້ນ ປາວານນີ້ແບບນັ້ນນະ ຈານໄປປາວານນີ້ ປາວານນີ້ກໍຫາຕົ້ມດູ ໂອ້ ເຂົ້າໃຈ ຕົ້ມແຫຼະ ເຂົ້າໃຈວ່າ ຖາມຫາປາເມື່ອວານນີ້ບໍ່? ເພາະວ່ານີ້ກໍເບິດແລ້ວ ໂອ້ຍ ສອງຄົນແຫຼະ ເອົາມາກິນຢູ່ ເຮົາບໍ່ໄດ້ຖາມດອກ ອັນໃຫ້ໄປແລ້ວ ເຮົາບໍ່ໄດ້ຖາມດອກ ໂອ້ ចាំមិនចឹង ត្រូវគ្នាណា យ៉ាងអើតែ បានចឹងណា គេទៅកក់ណា គេណា ໂອ້ ຢາກເຮັດຈ້ຳຕິ ເຮັດຈ້ຳ ຄັ້ນສົ້ມ ເຮັດແຈ່ວແມ່ນບໍ່? ບໍ່ຄັ້ນກະຢ່າ ຫຶ ເວົ້າໄປ ຄັນແນ່ໄປ ຄັນສົ້ມບໍ່ມີສົ້ມເລີຍ ສົ້ມມະນາວບໍ່ມີໃນບ້ານເຮົານະ ສົ້ມມົດແດງ ງົງ ມົດແດງເດ້ ບໍ່ມີບໍ່? ໝາກແຕງ ໝາກແຕງບໍ່ມີ. ວ່າທຸກຊິມີຖ້າປາແບບຊີ້ ຖ້າປາກໍຍັງບໍ່ມີແຫຼະ ບໍ່ເຫັນເລີຍ. ພໍດີລຸງໜວດກໍຊື້ໃນລົດເຂົາດອກປາ ມັນກໍເລີຍ ພໍເຂົາມາຂາຍປາ ເຂົາຈອດໃນຫັ້ນ ກໍເລີຍຊື້ນຳເຂົາ ມັນກໍເລີຍບໍ່ມີຜັກ ບໍ່ມີອັນ ມີແຫຼະ ຜັກຫອມນັ້ນ ຜັກຫອມແປນະ. ໄດ້. ໂອ້ຍ ມົດແດງແຫຼະໄດ້ດອກ ຫາ ເຮົາຄ່ອຍຫາຢູ່ແຖວນັ້ນກໍມີແຫຼະເນາະ. ຄັນກໍໄດ້. ມີເທົ່ານີ້. ແລ້ວແຕ່ຊຸມເຈົ້າຊິເຮັດກິນນະ ເຮັດຈັ່ງໃດກໍເຮັດໂລດ ເພາະວ່າເຮົາຊື້ມາໃຫ້ໄດ໋ເນາະ. ແມ່ນແຫຼະ. ນອນນີ້ສອງຄົນເນາະ. ຂ້ອຍຖ້າຈະບໍ່ໄດ້ນອນຊ້ຳ. ຮະ? ເພາະວ່າຈະນອນພັກເມື່ອຍ. ເມື່ອຍ ແຕ່ວ່າອັນນັ້ນ ເກົາຢູ່ໃນຫູ ຫູກໍ ສາຍແຫຼະ. ຊາແຕ່ເຊົ້ານີ້ ວັດຊາແລ້ວ. ຝົນຕົກມື້ຄືນນີ້ແຮງເດ້. ມື້ຄືນນີ້ແຮງບໍ່? ແຮງເດ້ມື້ຄືນນີ້. ອັນນີ້ຈັກໜ້ອຍກໍຊິມາອີກນີ້ ເບິ່ງນີ້. ບໍ່ມາດອກ ບໍ່ມາດອກ ບໍ່ເປັນຫຍັງ. ຝົນນະ ບະ ເວົ້າບໍ່ໄດ້ເດ້. ມາ ຜູ້ໃດມັນກໍມືດຄຶ້ມຄຶ້ມມາ. ໂອ້ຍ ພີ່ນ້ອງເອີຍ ຕັດນີ້ກໍໄດ້ໃຫ້ມາລຳພະຈັນກໍໄດ້ຖ່າຍຄລິບຕັດແລ້ວບັດນີ້. ເບົາເລີຍ. ຮະ? ວ່າຊິຕັດແລ້ວບັດນີ້. ກະກຽມໝົດແລ້ວ. ເປັນຫຍັງ? ມັນ ຍັງຕັດໄປດຽວ. ເອົ້າ ເຫັນວ່າຈະເພື່ອຊິຫາຕຽມເຊືອກຕຽມຫຍັງກໍຕຽມໄວ້ເລີຍ. ຍັງ ຊິຈະວ່າແນວນັ້ນອີກ ແຕ່ວ່າມັນກໍຄືໝາງເຮືອນນີ້ແຫຼະ ວ່າບໍ່ຍາກ. ເຮົາເຮັດແລ້ວ ໂອ້ຍ ຄືຊິຕາຍແລ້ວ ເຮົາບໍ່ໄດ້. ກະກຽມຕຽມເຊືອກໄວ້ແລ້ວ ເພາະວ່າແລ້ວເຫັນວ່າໝາງເຮືອນນະ ແລ້ວມານັ່ງງຸ້ມເກັບຂອງເນາະ. ຈັ່ງໃດ ຕຽມເຊືອກຕຽມຫຍັງໄວ້ແລ້ວກະ ຍັງ ມັນກໍຈັ່ງສະບາຍ ເພາະວ່າເວລາຕັດເຮົາກໍຈະໄດ້ຕັດໂລດ. ກິນເຂົ້າກິນນ້ຳກ່ອນເນາະ. ມັນເລີ່ມຈະສະຫຼາຍຄັບເດີ ສະຫຼາຍແລ້ວເບິ່ງ. ອ່ະ ພີ່ນ້ອງເອີຍເນາະ ຕຽມຫາເຊືອກໃຫ້ພີ່ນ້ອງມາຕັດພຸ້ນ. ຕັດລົງ ຕັດລົງ ໄປດອກ ມາຕັດ ມາຕັດ. ພວກມັນເອົາຄົນເພື່ອເມື່ອຍໄປແນວວ່າຢູ່ທີ່ນີ້ກະ ຕັ້ງໜ້າ ໂອ້ຍ ເວົ້າ ເວົ້າໄດ້ກໍໄດ້. ທາງເອີຍ ປຸ້ຍ ກູກໍຈະໄອ ລາກແດ່ ປາເສືອລາກແດ່ ກິນບໍ່ໄດ້ ມີພະຍາດແລ້ວ ກິນແບບນັ້ນເນາະ. ໄດ້ບໍ່? ກວດມື້ເຊົ້ານີ້ບໍ່ ຫຼັງອັນນີ້? ບໍ່ ກໍບໍ່ໄດ້ກວດແລ້ວ ຕື່ນມື້ນີ້ກໍສວຍ. ທັງ ມື້ນີ້ກໍບໍ່ໄດ້ນອນຈັກທີ ເຂົ້າຫູກ່ອນ. ແມງວັນເຂົ້າຫູຕິ? ນີ້ແຫຼະ ເອົາອອກບໍ່ໄດ້ ຕົວນີ້ແຫຼະ. ອັນໃດ? ຕົວເກົ່ານີ້. ຕົວນີ້ບໍ່? ໄດ້ ໂອ້ ໄລ່ກ່ອນ. ຈັກສົມລົມເອົາຫຍັງ ສົມລົມເອົາອອກນີ້ຊື່ ໆ ມັນບໍ່ຍາກດອກ ມັນງ່າຍໆ ແຕ່ວ່າມັນ ເຂົາວ່າລຸງໜວດມັນເປື້ອນ ພີ່ນ້ອງເອີຍ ລຸງໜວດກໍເລີຍບໍ່ຢາກ ໂອ້ຍ ບໍ່ຢາກແລ້ວ ເສື້ອເຮົາເດ້ ເຮົາ ເພາະວ່າເສື້ອເຮົາ ບໍ່ໄຫວແລ້ວ. ເຂົາວ່າເຮົາຂຸດມາກອອກແລ້ວ ເຮົານຸ້ມລົງໄດ້ ປາກມັນແຄບໄປ. ອັນນັ້ນ ໂອ້ຍ ບາດນີ້ບໍ່ໄດ້ຕື່ນນອນຊ້ຳ. ໄມ້ຖິ້ມທາງ. ຮະ? ປຸກເທົ່າຖິ້ມເທົ່າທາງ. ປຸກບໍ່? ປຸກແລ້ວ ເປັນນອກຕິ? ເທົ່າຖິ້ມກໍຕື່ນແລ້ວ ແຕ່ວ່າໄປຫຼິ້ນຢູ່ຊະ. ຄືວ່າອັນ ເຮົາໄປສອມສັບ ສອມແລ້ວລະ ໄດ້ຫຼືບໍ່ສັບລະ? ໄດ້ແລ້ວ ໄດ້ແລ້ວ. ຢືມເງິນໂຕເທົ່າໃດນະຫວານ? 5 ແສນ ແສນໜຶ່ງ. 500,000. 500,000. ໂດຍ. ບໍ່ໃຫ້ກັນແນວໃດ ເຮົາເປັນພີ່ນ້ອງກັນລະ. ເພິ່ນວ່າຢືມຊື່ວ່າອອກເງິນເດືອນວັນຈັນພຸ້ນແຫຼະ ແລ້ວກໍຈະເອົາຄືນ. ຢືມໃຊ້ກ່ອນເນາະ. ໂດຍ ວັນຈັນ. ບອກວ່າ ເອີຍ ກໍຊິຊື້ກໍ ເຮົາກໍຕ້ອງທຳໃຈແບບ ຊິໃຫ້ພໍໄດ້ຕັດເສັ້ນແດ່ ເອົາໄວ້ຕັດເສັ້ນແດ່ ກໍຄິດວ່າແນວນັ້ນນະ. ແລະ ກິນເຂົ້າກິນນ້ຳມື້ນີ້ ກະກຽມເມື່ອຍຕໍ່ອີກລອບໜຶ່ງ. ນີ້ກໍບໍ່ໄດ້ເມື່ອຍແຫຼະ ມີຄົນຫຼາຍ. ຮະ? ຕົ້ນນີ້ນະ. ແມ່ນ ບາງທີມັນກໍຊິ ມີແຕ່ຊຸມອ້າຍເຮົາແຫຼະເມື່ອຍ. ແມ່ນ ຊິບໍ່ເມື່ອຍສ່ຳອັນເມື່ອວານດອກ. ເມື່ອວານກໍບໍ່ຄ່ອຍເມື່ອຍປານໃດ. ເຫງົານີ້ຕ້ອງກັບຜ້າເຊາະ ເຊາະໝ່ອງຊິຕັດນີ້ ເຊາະກາບມັນນະ ມັນກາບມ່ວງມັນໜາເດ້ ມັນໜາ ມັນຊິຝືດ ມັນຊິເຮັດໃຫ້ໃບເລື່ອຍຝືດ. ໝ່ອງເຫງົາ ເຊາະກ່ອນ. ມັນເອົາລົງຢູ່ທາງນີ້ແຫຼະເນາະ. ຮະ? ມັນລົງຢູ່ທາງນີ້ ຂ້ອຍຮູ້ແລ້ວ ຕອນນີ້. ເອີ ກໍຊິເອົາລົງມາພີ້ແຫຼະ. ມື້ນີ້ທາງວັດຈັນວ່າຊ່າງຊິມາມື້ນີ້ ພີ່ນ້ອງ ຊິມາກະກຽມອັນກົບໄມ້ ຫຼືວ່າສາຍໄມ້ແຫຼະ ພີ່ນ້ອງເອີຍ. ມື້ນີ້ແຫຼະ ແຕ່ວ່າເບິ່ງຝົນກ່ອນ ຊິມາອີກແຫຼະເນາະ ຫຼັງ. ບໍ່ເນາະ. ຮະ? ຝົນນະ ໂຕໝັ້ນໃຈບໍ່? ໝັ້ນໃຈຢູ່ແຫຼະ. ໂອ້ ກະເບິ່ງ ປ້າ ໃຜຂຶ້ນຂອງນັ້ນ ໃຜລູກໃຜນະ ບໍ່ຢ້ານບໍ່ນະຫຼັງ? ລູກເຖົ້າ ໂອ້ຍ ເຖົ້າອັນນັ້ນແຫຼະ ແມ່ລູກເຜິ້ງຫັ້ນນະ ລູກເພິ່ນ. ເອີ ກ້ອຍ ກ້ອຍຂຶ້ນຢູ່ຊັ້ນນະ ລະວັງ ເອີ ກີ່ໝານະ ແບ້ເນາະຊັ້ນນະ. ເອີ ນະ ໂອ້ ງົວເຈົ້າໄດ້ນອນມື້ນີ້ເນາະ. ເບິ່ງ ໄປເບິ່ງກ່ອນ ມັນ ຝົນມັນແບບວ່າມັນຕົກແບບຖິ້ມຊ່ວງ ມັນກໍເລີຍໄດ້ນອນເນາະ. ນອນກໍນອນ ເອີ ຢູ່ໃນຄືເກົ່າຫັ້ນແຫຼະ. ຊ່ວງຕີນໜັກໜ່ວງອີ່ຫຼີ. ໂອ້ ນອນກໍນອນຄືຄວາຍຄືນີ້ເນາະ ແມບພຸ້ນລະກະ ປ້າ ລົມແທ້ນີ້. ໂອ້ຍ ຄືເກົ່າເນາະ. ເຈົ້າ. ໂອ້ຍ ນ້ຳປາໂຕຄືມັນບົກໄວ້ເດືອນເຊົ້ານະ. ຮະ? ມັນເປັນແນວໃດ? ບໍ່ ນ້ຳປາຄືມັນບົກບໍ່ ຄືວ່າໂຕເຊົ້າ? ກະບໍ່ເດ້. ຄ່ອຍມານັ້ນເນາະ. ໃຫຍ່ແລ້ວບໍ່ນີ້? ຍັງ ຍັງບໍ່ທັນໄດ້ໃຫຍ່. ສ່ຳບໍ່ ປະມືນີ້? ກໍເບິ່ງວ່າມັນຕາຍບໍ່. ປາມັນຕາຍຕະຫຼອດເລີຍ. ບໍ່ແລ້ວມັນ ບໍ່ນະ. ມັນຕາຍໄປແລ້ວ ຈັກຊິໝ້ອຍຊິມີຢູ່. ຮະ? ຮະ? ມີຫຍັງ? ເອີ ຍັງຢູ່ເນາະ. ຍັງ ຂຶ້ນຕົວ ຈະວ່າໃຫ້ອຶບ ຄືບໍ່ອອກ. ຮະ? ເອີ ຕ້ອງປ່ຽນນ້ຳນີ້. ຮະ? ເພາະວ່າຕ້ອງປ່ຽນນະ ມັນວຽກກ່ອນຄ່ອຍປ່ຽນ. ປາ ເອີ ນ້ອງພຸ້ນ ມັນບໍ່ມີອັນນີ້ຫຼາຍ ມັນກໍເລີຍເຫັນປາ. ປາຕົວນັ້ນ ປາໃຫຍ່ນີ້ ໃຫຍ່ບໍ່? ເອີ ຂອງເຈົ້າ ມັນທັນໄດ້ໃຫຍ່ເນາະ. ນັ້ນແຫຼະ ໃຫຍ່. ເອີ ປາຫາຊິປ່ອຍຍັງບໍ່ຮອດເດືອນ. ເນາະ ຫາຊິປ່ອຍບາງທິດປາຍໆນີ້ ນ້ອງເອີຍ. ຕ້ອງຮອດເດືອນແນ່ ມັນຈະ ໂອ້ ເກືອບໍ່ນະ? ເອົາໄວ້. ໂອ້ ໜໍ່ໄມ້ເພິ່ນບໍ່ບູດບໍ່ຫຼັງນີ້ ແຕ່ບູດແລ້ວ ກິນບໍ່ໄດ້ດອກ ກິນບໍ່ໄດ້ດອກ ງົວກໍເອົາໄປກິນ. ໂດຍ ແມ່ກິນແມ່ຫຼັງເຂົ້າ ຮະ? ຂ້ອຍຍັງທັນໄດ້ລ້າງໜ້າ. ຍັງບໍ່ທັນໄດ້ລ້າງໜ້າ. ໃຫ້ເຈົ້າມາລ້າງໜ້າກໍມີນ້ຳເຮົາຕິ ນ້ຳບໍ່ໄດ້ສາມມື້ແລ້ວ ນ້ຳບໍ່ໄດ້ສາມມື້ແລ້ວພີ່ນ້ອງ ໂອ້ຍ ໂພດວ່າ ມັນ ຈັກຊິວ່າຈັ່ງໃດ. ນອນກໍບໍ່ໄດ້ຝັນເລກຝັນເບີບໍ່ເມື່ອຄືນນີ້? ບໍ່ ນອນບໍ່ຫຼັບ ເຄີຍນອນຢູ່ເຮືອນ ມານອນຢູ່ຕູບນີ້ ນອນບໍ່ ນ້ອຍແລ້ວບໍ່ຫຼັບຄືກັນ. ເປັນຈັ່ງໃດຄືວ່າບໍ່ຫຼັບ? ເປັນຈັ່ງໃດ? ຍ້າຍໝ່ອງບໍ່? ປ່ຽນສະຖານທີ່ນອນ. ດູຫານອນ ນາງລາວເວົ້າໄປ ແມ່ ຫານອນຢູ່ເຮືອນ ເອົາ ໃຜຊິເຮືອນນີ້ແຫຼະ ວ່າກັນມ້າງແລ້ວເດ້. ໂອ້ຍ ຫາກຄືນຮອດເຮືອນເກົ່າເດ້ ເຮົາຢ່ານອນເດ້ ເຮົາບໍ່ຢາກນອນເດ້ນີ້. ຈັ່ງ ນອນເຮືອນເກົ່າຕິ ເອີ ເບິ່ງມື້ນີ້ແຫຼະ. ໂອ້ ລາວນອນຍາກເນາະ. ບໍ່ໄດ້ຍາກ ມັນບໍ່ໄດ້ຍາກ ພຸ້ນແຫຼະ ມັນປ່ຽນສະຖານທີ່ໝ່ອງນອນ ມັນນອນຍາກວ່າ. ເອີ ນອນຍາກ ເຮັດໃຫ້ນອນບໍ່ຫຼັບ. ນອນບໍ່ຫຼັບ. ເອີ ໄປ ເຮົາໄປແທກຄົນຄືກັນ ໄປໃສ່ກັນນອນເຮືອນໝູ່ແລ້ວ ບໍ່ຫຼັບ. ແມ່ນ ເຮົາປ່ຽນພອກເດ້. ຖ້າວ່າເຮົາໄດ້ນອນມື້ໜຶ່ງສອງຄືນ ໜຶ່ງສອງຄືນໄປໄດ້ກໍໄດ້ດອກ. ມັນ ໄດ້ ຈັກໄວ້. ນ້ຳມັນມີຫຼືບໍ່ຈັກນີ້ ຊື້ກາກຽມແລ້ວບໍ່? ຈັກໂລກໍຍັງບໍ່ມີ. ຮະ? ເອີ ຫິ້ວເບິ່ງດູຫຼັງ ເບິ່ງດູຈັກ ເຮົາເບິ່ງນຳແດ່. ໂອ້ ໃຫ້ຂ້ອຍຢືນຈັກວະ. ຮະ? ເອີ ມາ ຂ້ອຍເອົາອອກ ຂ້ອຍເປັນຄົນຕາກ. ໂອ້ ລະວັງລູກຫຼານລູກເຈົ້າ ໃບມີດເດີນະ. ແລ້ວຂ້ອຍກໍຕ້ອງ ໂອ້ ເຈັບມືກໍຢາກ ປ້າ ມັນຄັກອີ່ຫຼີ ຈານໄອ້ນະ. ເອີ ໄປ ພີ້ ເອົາພີ້ ເບິ່ງກ່ອນ. ເອີ ໂອ້ຍ ຕາຍ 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 ຄືແບບວ່າຈັກອັນນີ້ບໍ່ເຄີຍເຮັດແຫຼະ. ເອີ ໃບມັນຍັງຄົມຢູ່. ຈົນນ້ຳມັນ. ຮະ? ຖືກ. ໃຫ້ເອົາຈັກໃສ່ໃບມີດສັ້ນ ໃບມີດ 60 ເຊັນເນາະພີ່ນ້ອງ ຕັດມັນກໍງ່າຍດອກ. ເອີ ຕອນນັ້ນບ່າວຈັກນັ້ນເອົາຜ້າຕັດຕົວນີ້. ເອີ ຫາກແຕ່ວ່າເຫງົານີ້ຕ້ອງເອົາຜ້າຊໍຮາກ ຊໍໃບອອກ ອັນນັ້ນ ຊໍກາບອອກກ່ອນເດີ ມັນຊິເຮັດໃຫ້ໃບມີດຜືດ ກາບໃບມ່ວງ ກາບມ່ວງມັນໜາເດ້. ບໍ່ ບໍ່ໄດ້ຜືດ ເອົາໄວ້ ຮະ? ເຮົາດຶງເລີຍ ຈະໄດ້ເຊືອກມັດ. ບໍ່ໄດ້ ບໍ່ໄດ້ ເຮົາຕັດເຫງົາມັນນີ້ເດ້ ກໍໄດ້ນະ ມັນຊິໄປເຮັດໃບມີດຜືດ. ກໍໄດ້ ມັນກໍໄດ້ ກໍໄດ້ ໃຫ້ເລືອກເອົາ. ມັນ ເພາະວ່າມັນເປັນຢາງເດ້ ຕົ້ນມ່ວງພີ່ນ້ອງ ມັນເປັນຢາງແລ້ວມັນຊິເຮັດໃຫ້ເອົາກາບມັນໜາ. ກາບມັນໜານີ້ມັນຕ້ອງເຮັດໃຫ້ຕິດໃບມີດ. ເອີ ເອີ ເອົາຖິ້ງໜ້ອຍບໍ່ນີ້? ເອົາຖິ້ງໜ້ອຍແຫຼະ. ເອີ ເຮີ້ຍ ໄດ້ບໍ່ເສຍ? ໄດ້ບໍ່ເສຍນະ? ເສຍດຶງໄດ້ ໄດ້ແລ້ວ ໄດ້ແລ້ວບໍ່? ສະບາຍດີເດີ ທິງເດີ ເຊົ້າ ໂອ້ ປູນ ປູນ ຍົກໄວ້ ປູນນີ້ ປູນ ປູນໃນຫີນນະ ປູນ ອັນນັ້ນນະ ມັນແຂງແລ້ວ. ໂອ້ ໃຫ້ຍົກນີ້ໄດ້ ໂອ້ ຄືຊິຄັກອີ່ຫຼີ. ເອີ ມັນໜັກກໍໄວ້ໃຫ້ເພິ່ນ ອ້າຍຂ້ອຍກໍຍັງຍົກບໍ່ໄດ້. ຮະ? ທິງກໍຍັງຍົກບໍ່ໄດ້. ໂອ້ຍ ເກີນ 50 ໂລຫັ້ນເນາະ. ພີ່ນ້ອງເອີຍ ເກີນ 50 ຢູ່ບັດນີ້ ອັນມັນແຫ້ງນີ້ ຈັກເພິ່ນເອົາມາແຕ່ຍາມໃດບໍ່ຮູ້ ຫຼາຍປີເຕີບຕາມເບິ່ງນີ້. ເຈົ້າເອົາມາຕັ້ງແຕ່ເທອັນຕີນເສົານີ້ພຸ້ນຈັກ. ມີບໍ່? ແມ່ນ. ແຕ່ກ່ອນນະ ເຂົາໄວ້ບອກວ່າແຈກອັນນີ້ແຫຼະ ເຂົາແຈກ ເຮັດຫ້ອງນ້ຳບໍ່? ໂດຍ ໃຫ້ນ້ອງ ເຫຼືອປູນ ປູນເຫຼືອຈາກຫ້ອງນ້ຳບໍ່ນີ້ນະ ແມ່ນບໍ່? ບໍ່ ບໍ່ແມ່ນ ອັນນີ້ຕ່າງຫາກ. ຕ່າງຫາກ ໄປໆກໍໃຫ້ກ້ອນກວ່າ ກ້ອນຫ້ອງນ້ຳ. ໂດຍ ກ້ອນໃນຫ້ອງນ້ຳອີກ ເຮົາກໍເລີຍບໍ່ຮູ້ຈັກຊິເຮັດແນວໃດຫ້ອງນ້ຳ ເພາະວ່າບໍ່ມີຫຍັງເລີຍ. ເອົາໄປ ມີແຕ່ປູນມາບັດບໍ່ມີແນວເຮັດຕິ. ໂດຍ ມີແຕ່ອັນນີ້ແຫຼະ ມັນຊິເຮັດຫຍັງກໍບໍ່ໄດ້ນະ ມັນໜ້ອຍເນາະ. ໂດຍ ພີ່ນ້ອງເອີຍ ກໍມັນໜ້ອຍແດ່. ພີ່ນ້ອງກໍມີແຕ່ຖ້າລຸ້ນເບິ່ງເນາະ ພີ່ນ້ອງເນາະ ຖ້າລຸ້ນເບິ່ງວ່າຊິຊ່າງເພິ່ນຊິມາຊ່ວງໃດມື້ນີ້ ພີ່ນ້ອງເອີຍເນາະ ເພາະວ່າເພິ່ນວ່າຊິມາມື້ນີ້ວ່າຊັ້ນ ຖ້າບໍ່ມີຫຍັງຜິດພາດເນາະ. ມີແຕ່ວ່າຕຳຫຼວດຊິໄດ້ຂໍຈົບຄລິບ ປິດຄລິບໄປແລ້ວບັດນີ້ເດີ ລ່ຳລາທາງປ້າລຸງ FC ສະບາຍດີເດີ. ໂດຍ ໂດຍ ພີ່ນ້ອງເນາະ ກະນີ້ແຫຼະ ທາງກຳລັງກະກຽມໄປຊື້ນ້ຳມັນ ພີ່ນ້ອງ ມາຕັດບາດ ໄປບັ້ນລົງເນາະ. ເອົ້າ ບາດນີ້ ໂອ້ ໂດຍ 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 ສະບາຍດີ ສະບາຍດີທັງ ໂອ້ ມາເລີ່ມລົງມືແລ້ວ ພີ່ນ້ອງເອີຍ. ໂອ້ ມາແລ້ວ ມາແລ້ວ ໄປເດີພີ່ນ້ອງເດີ ຊ່າງເພິ່ນເນາະ. ອຶບ ອຶບ ຊ່າງມາແລ້ວ ຊ່າງມາແລ້ວ. ຂຶ້ນແລ້ວບໍ່ ເຂົ້າຈາກທາງເລີຍ ວ່າ ຊ່າງມາຫາສະຖານທີ່ ໝ່ອງຂີ້ກົບໄມ້ເນາະ. ຄັກ ຄັກ ໂຕນີ້ເພິ່ນຈະເອົາງ່າອອກໄດ້ພໍ່ ໂຕນີ້. ແມ່ນ ເພິ່ນຈະເອົາງ່າອອກ. ເອົາອອກໝົດບໍ່? ຮະ? ເອົາໝົດເລີຍບໍ່? ຈັກແຫຼະ ຖາມລາວພຸ້ນແຫຼະ. ຕັດງ່າຍໆ ນີ້ ບໍ່ ຢ້ານວ່າເຈົ້າຊິມາກົບໄມ້ນີ້ ຢ້ານວ່າມັນ ຢ້ານເພິ່ນບັກຍາກຫັ້ນນະ. ດຽວຕ້ອງເລື່ອນມາທາງພີ້ເນາະ ທາງຈຸດໃດຈຸດໜຶ່ງກ່ອນກໍໄດ້. ຕັ້ງມາ ຕັ້ງມາ. ຮະ? ບໍ່ ຄື ກົບຫຼວງ ກົບຫຼວງ ກົບຫຼວງຄືພີ້ບໍ່? ຄືແບບວ່າ ແບບວ່າເຮົາກົບໄມ້ຢູ່ພີ້ແຫຼະ ເຮົາຊິໄດ້ເກັບໄມ້ຢູ່ພີ້ເລີຍນະ. ເວລາເຮົາຫ້າງໄມ້ນະ ຫ້າງເສົາຈັ່ງຫ້າງຢູ່ພຸ້ນໄດ້ ຖ້າວ່າເຮົາເກັບຢູ່ພຸ້ນແລ້ວມັນຊິຫ້າງຍາກເນາະ. ຫ້າງຍາກເນາະ. ງາມຢູ່ເດ້ ຮັກ ໄມ້ນີ້ ໂອ້ ໂຕນີ້ຈະຂາດເຄິ່ງແລ້ວ. ໄມ້ຫຍັງນີ້ເນາະ? ໄມ້ກັນເຫຼືອງ. ໂອ້ ເປັນລາຍ ໄມ້ເປັນລາຍຊິຢາກ ມັນຢາກຫັກເນາະ. ແມ່ນແລ້ວ ມັນລາຍດີ ເນາະ. ໂຕນີ້ແຍກເບິ່ງເດີພໍ່ເດີ ເວລາຢຽບນະ ຢ້ານຊິເຈົ້າເອງຫັ້ນແຫຼະ. ມັນ ເອົາໂຕມັນງາມໆໄດ້ໃສ່ຕົງ. ຕົງມັນບໍ່ເອົາກໍໄດ້ ໄມ້ເຫຼືອງໆນີ້ ເອົາຊຸມນີ້ ໄມ້ຊຸມນີ້ເນາະ. ແມ່ນ ເພາະໄມ້ເນື້ອ ໄມ້ນີ້ມັນບໍ່ຢາກນຳປານໃດ ໄມ້ກັນເຫຼືອງ ເອົາເຮັດເປັນພວກຢ່າງອື່ນເອົາ. ຫາກແຕ່ວ່າແຂງຢູ່ ແຕ່ວ່າເວລາຕອກດິບໆ ອັນເວລາແຫ້ງມັນຈະ ເຮົາຕອກມັນຈະປຸ ຈະແຕກເລີຍ. ນ້ອງເອີຍ ຂາກຽມ ທາງພໍ່ຊ່າງເພິ່ນ. ຊ່າງມາເຮົາກໍຕຽມເລີຍ ພີ່ນ້ອງເອີຍ. ເນາະ ພີ່ນ້ອງ ທາງພໍ່ຊ່າງລະມາກະກຽມ ຕຽມຄວາມພ້ອມ. ອັນນີ້ເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງເດີເນາະ. ຕຽມກົບໄມ້ກົບຕອກບາດນີ້ພີ່ນ້ອງເອີຍ. ໂອ້ ຫາເລືອກ ເພາະວ່າທາງພໍ່ຊ່າງເພິ່ນຊິໄດ້ຂົນໄປພຸ້ນພີ່ນ້ອງ ຂົນໄປກົບຢູ່ພຸ້ນ ແຕ່ກອງໄມ້ຢູ່ພຸ້ນເລີຍນະ ວ່າງ່າຍ. ເພາະວ່າຖ້າວ່າກອງຢູ່ພີ້ແຫຼະ ມັນຊິເວລາເຮົາຫ້າງເສົາແລ້ວກັບໝ່ອງເຄິ່ງນະ ມັນຊິຈໍ້ກັນພີ່ນ້ອງເອີຍເນາະ. ມັນຊິເຮັດຍາກເນາະ. ລະວັງຕະປູເດີ ຫຼາຍ. ໄປຕໍ່ທ່າໄຖນະ ນັ້ນນະ. ຂາຍເດີ ຖາມທາງສະພໍ່ນະ ເລື່ອງໄຟ ຖາມສະພໍ່ໂລດ. ຕໍ່ໄດ້ນີ້ກໍໄດ້ຕິ ນີ້ ຕໍ່ໄດ້ນີ້ ຕໍ່ໄດ້ບ່ອນຈັກກ່ອນ. ຕໍ່ກັບຈັກມັນບໍ່? ວ່າຕ້ອງຖາມສະພໍ່ ເລື່ອງໄຟ ໄຟນີ້ຕໍ່ໄວ້ໃສ ຕໍ່ໝ່ອງໃດໄດ້ນີ້? ຕໍ່ນີ້ກໍໄດ້ບໍ່? ອູ້ ຕົວແລກຕໍ່ອູ້ນີ້ ຕໍ່ຕົວນີ້ລະບົນ ຕໍ່ຕົວນີ້ເນາະ. ສາຍມັນໃຫຍ່ແນ່ ແມ່ນ ຕົວນີ້ສາຍມັນມາ ມັນຊິໃຊ້ງານໄດ້ເດ້. ສາຍມັນໃຫຍ່ ໃຊ້ງານໄດ້ບໍ່? ໃຊ້ໄດ້ແຕ່ເຄື່ອງດຽວແຫຼະຈ້ະ. ໄດ້ຢູ່ ວ່າໝົດສອງ ຈັກສອງອັນກໍໄດ້. ຈັກ ຢ້ຽມ ຢ້ຽມ ຢ້ຽມເດ້ ຢ້ຽມ ນີ້ເດີ ຕົວນີ້ ຢ້ຽມ ມານະ ຕົວນີ້ ຕົວນີ້ ມາກໍລົງມືໂລດນະ ຊ່າງເນາະ ຈວດຈ້າດ ຈວດຈ້າດໂລດພີ່ນ້ອງ. ນັ້ນຕອກໄປກົກໄມ້ ກົກສອງ. ຕໍ່ທີ່ນີ້ເລີຍນະ ຕໍ່ທີ່ນີ້ກໍໄດ້. ພີ່ນ້ອງເນາະ ໜວດກໍຊິຂໍຈົບຄລິບ ປິດຄລິບໄປເນາະ ພີ່ນ້ອງເນາະ. ດຽວພົບເຈີກັນໃນຄລິບໜ້າເດີພີ່ນ້ອງເດີ. ທາງເພິ່ນໄດ້ມາລົງມືແລ້ວ ພີ່ນ້ອງ ກະກຽມ ຕຽມຄວາມພ້ອມເນາະ. ເບິດບ້ານນີ້ມີ ພີ່ນ້ອງ ເຮົາຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບເຈີກັນໃໝ່ໃນຄລິບໜ້າ ຄລິບນີ້ລຳລາແລ້ວ ສະບາຍດີ.